ສະບາຍດີ, ມາພົບກັບ Awake and Action ຕື່ນ ແລະ ລົງມືປະຕິບັດ. ມື້ນີ້ຂ້າພະເຈົ້າຈະມາເວົ້າເລື່ອງສິ່ງທີ່ຂາດຫາຍໄປຈາກລະບົບການສຶກສາ ສຳລັບເດັກນ້ອຍທີ່ກຳລັງຮຽນຈົບ ເປັນຕົ້ນ. ເປັນຫຍັງຂ້າພະເຈົ້າຈຶ່ງເອົາເລື່ອງໂຕນີ້ຢາກມາແບ່ງປັນ? ກໍເພາະວ່າສິ່ງໜຶ່ງທີ່ຄົນເຮົາຂາດບໍ່ໄດ້ໃນລະບົບການສຶກສານີ້ເນາະ, ນັ້ນກໍຄືການສຶກສາເລື່ອງການເງິນ, ເພາະວ່າມັນເປັນໜຶ່ງໃນທັກສະທີ່ສຳຄັນຕໍ່ການດຳລົງຊີວິດຂອງເຂົາເຈົ້າເອງໃນອະນາຄົດ. ຈະມີສີ່ຢ່າງເນາະທີ່ຂ້າພະເຈົ້າຢາກມາແບ່ງປັນນຳ ກໍຄື ໜຶ່ງ ທັກສະເລື່ອງການຫາລາຍໄດ້, ສອງ ທັກສະບໍລິຫານຄ່າໃຊ້ຈ່າຍ, ສາມ ທັກສະການເກັບທ້ອນ ແລະ ສຸດທ້າຍ ທັກສະການລົງທຶນ. ເຊິ່ງວ່າທັກສະທີ່ຂ້າພະເຈົ້າກ່າວມານັ້ນ ແມ່ນມີຄວາມສຳຄັນຫຼາຍຕໍ່ທັກສະໃນການບໍລິຫານເງິນຂອງຄົນເຮົາ ແລະ ທຸກຄົນຈຳເປັນຕ້ອງມີ ແລະ ຕ້ອງມີລັກສະນະທີ່ສົມດຸນ ເພື່ອຊີວິດທີ່ດີກວ່າໃນຍຸກທີ່ປ່ຽນແປງແບບນີ້. ສະນັ້ນ ຂ້າພະເຈົ້າຈະມາໄລ່ໄປເທື່ອລະອັນເນາະ, ກໍຄືຈະມາເວົ້າເລື່ອງການຫາລາຍໄດ້. ເປັນຫຍັງຄົນເຮົາຕ້ອງຮູ້ຈັກວິທີການຫາລາຍໄດ້? ແນ່ນອນ, ຖ້າຄົນເຮົາສາມາດຫາເງິນ, ແນ່ນອນກໍຄືຖືວ່າເປັນການສ້າງລາຍໄດ້. ແຕ່ເຮົາຊິເຮັດຈັ່ງໃດ ເພື່ອເຮົາຈະໄດ້ຕາມທີ່ເຮົາຕ້ອງການ, ເປັນລາຍໄດ້ທີ່ວ່າພຽງພໍຕໍ່ໄລຟ໌ສະໄຕລ໌ຂອງເຮົາ ແລະ ໃຫ້ຫາໃຫ້ມີຄວາມເໝາະສົມ. ອັນນີ້ກໍເປັນຕົວໜຶ່ງທີ່ເຮົາຕ້ອງມີການສິດສອນເຂົາເຈົ້າ ເພາະໃຫ້ມັນເປັນແບບສະເພາະທາງຂອງເຂົາເອງ. ອັນທີສອງເນາະ ກໍຄືການບໍລິຫານຄ່າໃຊ້ຈ່າຍ. ແນ່ນອນເນາະ ເມື່ອໄດ້ລາຍຮັບຈາກການຫາເງິນແລ້ວ ກໍຕ້ອງຮູ້ຈັກການໃຊ້ໃຫ້ພຽງພໍ ຫຼືວ່າຈັດການໃຫ້ພຽງພໍ, ມີກິນມີໃຊ້ ແລ້ວກໍມີເຫຼືອເກັບ. ຮູ້ຈັກເຮັດງົບປະມານ ແລ້ວກໍຍັງຮູ້ຈັກເຮັດບັນຊີລາຍຮັບລາຍຈ່າຍຍິ່ງດີເນາະ, ແລ້ວກໍຄວບຄຸມເງິນທີ່ໄຫຼອອກໃຫ້ສົມດຸນກັບເງິນທີ່ໄຫຼເຂົ້າ. ຄືມີຜູ້ສຳເລັດຄົນໜຶ່ງເນາະ ເພິ່ນເວົ້າວ່າ ທ່ານຊິຫາເງິນໄດ້ຫຼາຍສ່ຳໃດບໍ່ໄດ້ສຳຄັນ, ແຕ່ສຳຄັນທີ່ວ່າທ່ານຈ່າຍແບບໃດ. ຕໍ່ມາເນາະ ເຮົາຊິມາເວົ້າເລື່ອງທັກສະການເກັບທ້ອນ. ທຸກຄັ້ງເນາະທີ່ວ່າທຸກຄົນຫາເງິນມາໄດ້, ແນ່ນອນຄົນເຮົາຕ້ອງມີລະບົບ ຫຼືວ່າມີວິໄນເນາະ, ລະບຽບວິໄນໃນການສະສົມເງິນ ເພື່ອວາງແຜນທ້ອນໄວ້ເພື່ອວັນຂ້າງໜ້າເນາະ. ກໍຄືຈຸດປະສົງແມ່ນຫຍັງ? ທ້ອນເພື່ອສຳຮອງເວລາສຸກເສີນ, ເວລາເກີດເຫດສຸກເສີນເນາະ, ອາດຈະເປັນເລື່ອງອຸບັດຕິເຫດບໍເນາະ, ເລື່ອງເຈັບເປັນ, ແນ່ນອນບໍ່ມີຜູ້ໃດວາງແຜນໄວ້ດອກອັນນີ້ເນາະ. ແລ້ວກໍທ້ອນເພື່ອການກິນເບ້ຍບຳນານເນາະ ຫຼືວ່າການກະສຽນ. ເຮົາບໍ່ແມ່ນພະນັກງານລັດເນາະ, ບໍ່ແມ່ນພະນັກງານອົງກອນໃຫຍ່ໆ ທີ່ວ່າມີນະໂຍບາຍໃຫ້ກິນເບ້ຍບຳນານ. ເຮົາເປັນພະນັກງານທຳມະດາເນາະ ຫຼືວ່າເຮົາຫາເງິນໂດຍທີ່ວ່າເປັນເຈົ້າຂອງທຸລະກິດ ຫຼືວ່ານາຍຕົນເອງ, ແນ່ນອນເຮົາຕ້ອງມີຈັກກ້ອນໜຶ່ງໄວ້ເພື່ອເວລາເຮົາເຖົ້າແກ່ມາ. ອັນທີສາມເນາະ ທ້ອນເພື່ອເປົ້າໝາຍບາງຢ່າງໃນຊີວິດ. ອັນນີ້ກໍແມ່ນຄືການແບ່ງປັນເນາະ, ເຊັ່ນວ່າການໄປທ່ຽວ, ທ່ານຕ້ອງມີເປົ້າໝາຍໃນການວາງແຜນວ່າ ໂອ້ ປີນີ້ທ່ານຈະໄປທ່ຽວປະເທດໃດ, ໄປທ່ຽວໃສ ແລະ ໃຊ້ເງິນເທົ່າໃດເນາະ. ອັນນີ້ແມ່ນອີກການທ້ອນໃນກ້ອນໜຶ່ງ ເຮົາຕ້ອງມີໃຫ້ມັນເນາະ ເພື່ອຊີວິດຂອງເຮົາທີ່ມີລົດຊາດ. ແລ້ວກໍຮູ້ຈັກໃຊ້ເຄື່ອງມືທີ່ຊ່ວຍໃນການທ້ອນ ແລະ ເຄື່ອງມືນັ້ນແມ່ນຈັ່ງໃດເນາະ. ອັນນີ້ແມ່ນ ມັນຈະມີຫຼາຍໆຢ່າງທີ່ວ່າສາມາດເປັນເຄື່ອງມືເຮົາໄດ້ເນາະ. ເພື່ອຫຍັງ? ເພື່ອງ່າຍ ແລະ ການເກີດປະສິດທິຜົນ. ສຸດທ້າຍເນາະ ຄືການລົງທຶນ. ເມື່ອເຮົາມີການເກັບທ້ອນແລ້ວເນາະ, ເຮົາເກັບໄດ້ແລ້ວເຮົາເກັບເປັນ, ເຮົາກໍຕ້ອງຮູ້ຈັກສຶກສາຫາຄວາມຮູ້. ເພື່ອອີ່ຫຍັງ? ເພື່ອສ້າງໂອກາດໃຫ້ເຮົາເອງ, ເພື່ອໃຫ້ເງິນທີ່ເຮົາທ້ອນມາຫັ້ນ ໃນການບໍລິຫານຂອງເຮົາທີ່ໄດ້ກ່າວມານັ້ນເນາະ, ມາສ້າງເງິນໃຫ້ເຮົາອີກບັດນີ້ເນາະ. ເພື່ອຫຍັງ? ໃຫ້ມັນງອກເງີຍ, ເພື່ອສ້າງເປົ້າໝາຍທາງການເງິນ ໃຫ້ມັນ ບໍ່ໃຫ້ມັນນອນລ້າ, ວ່າງ່າຍຊະ, ບໍ່ໃຫ້ໄປນອນໃນທະນາຄານ. ເຮັດຈັ່ງໃດກໍໄດ້. ເພາະວ່າຫຍັງ? ເພາະວ່າເງິນນັ້ນສາມາດສ້າງເງິນໄດ້. ແລ້ວກໍທັງສີ່ທັກສະນີ້ກໍເປັນທັກສະທີ່ວ່າກ່ຽວຂ້ອງກັນ ແລ້ວກໍເຊື່ອມໂຍງກັນແບບຊະນິດທີ່ວ່າແຍກອອກຈາກກັນບໍ່ໄດ້ເລີຍເນາະ. ແລະ ຄົນເຮົາກໍຄວນມີທັກສະນີ້ໄວ້ຢ່າງຄົບຖ້ວນ. ມີລູກບອກລູກ ມີຫຼານບອກຫຼານເນາະ. ຖ້າວ່າຫາກທ່ານຂາດທັກສະໃດທັກສະໜຶ່ງ ມັນກໍຈະສົ່ງຜົນກະທົບຕໍ່ຄວາມສຳເລັດ ແລະ ອະນາຄົດທາງການເງິນຂອງທ່ານຢ່າງແນ່ນອນເນາະ. ກໍຄື ເວົ້າງ່າຍໆ ນົກມີປີກສອງເບື້ອງ ຖາມວ່າເບື້ອງຊ້າຍ ຫຼື ເບື້ອງຂວາບໍ ຕົວໃດຊິວ່າສຳຄັນກວ່າກັນ? ແນ່ນອນຄຳຕອບມັນບໍ່ມີເນາະ ທີ່ວ່າດີກວ່າກັນ. ແລ້ວກໍສຸດທ້າຍກໍຢາກຝາກຫາຄົນທີ່ກຳລັງຟັງເນາະ ແນ່ນອນຂ້າພະເຈົ້າເຊື່ອວ່າທ່ານກຳລັງເປັນຜູ້ໜຶ່ງທີ່ກຳລັງເລີ່ມຈະປ່ຽນແປງຕົວເອງ ໄດ້ໃຊ້ຊີວິດທີ່ທ່ານຢາກຈະເປັນເນາະ ເພື່ອໃຫ້ບັນລຸເປົ້າໝາຍໃນຊີວິດແຫ່ງຄວາມສຸກ. ສະນັ້ນ ໃຜທີ່ຍັງບໍ່ຮູ້ເລື່ອງເງິນໆຄຳໆ ຫຼືວ່າບໍ່ທັນໄດ້ຮູ້ດີເນາະ ຈົ່ງເລີ່ມລົງປະຕິບັດ ແລ້ວກໍຕັ້ງໃຈສຶກສາເນາະ. ບໍ່ຈຳເປັນຕ້ອງໄປນັ່ງຢູ່ຫ້ອງຮຽນເພື່ອສຶກສາ ອັນນີ້ຄວາມໝາຍເນາະ. ໂລກໄອທີແລ້ວ ທ່ານສາມາດເຂົ້າໄປເບິ່ງໃນຢູທູບເນາະ ຊື້ປຶ້ມດີໆມາອ່ານ ປຶກສາກັບຄົນທີ່ວ່າປະສົບຜົນສຳເລັດແລ້ວເນາະ ເພາະວ່າໂລກການເງິນໃໝ່ຂອງທ່ານກຳລັງຖ້າທ່ານຢູ່. Knowledge is money.